ໄປແລ້ວນີ້ ມາ ໝາກຕົວແດງ ບໍ່ມີ ເອົາມາຈັກກ້ອນ ຂໍຮຽນເຊີນເດີ ບັດນີ້ເດີ ທຸກທ່ານເນາະ ເພື່ອປະຢັດເວລາອັນມີຄ່າຂອງພວກເຮົາເນາະ ຄິດແຕ່ເວົ້າເລື່ອງດີໃນຊ່ວງນີ້ ອາກາດຮ້ອນ ໄດ້ເຈັດກ້ອນບໍ່ ວ່າ ອີວີ ອີວີ ວີວີ ມັນຮ້ອນເດ້ ມັນຮ້ອນ ມັນຕ້ອງ ມັນຮ້ອນ ມັນຮ້ອນ ມັນຕ້ອງໃຊ້ຊ່ວງວີ ວ່າ ເອົາ ເຮົາຊິໄດ້ຟັງຜົນປະໂຫຍດຂອງສະມາຄົມເດີ ໂຕນີ້ເຂົ້າໃຈນຳກັນເດີ ສະມາຄົມເນາະ ຫຼາຍໆຄົນໄປຕອບສະມາຊິກນຳກັນເນາະ ເພື່ອໃຫ້ແກ້ບັນຫາຕົວສະມາຄົມນີ້ ຜູ້ລາງຄົນຖາມ ຂ້ອຍເຂົ້າໂຮງໝໍກໍໄດ້ບໍ່ເງິນສະມາຄົມ ໂອ້ຍ ຜູ້ໃດດີໃຫ້ເຈົ້າໄດ້ເດ້ເນາະ ມີໄດ໋ ບໍ່ຈັກອີ່ຫຍັງ ເຂົາເວົ້າສົບປີ້ງ ສົບບັກຫອຍເດືອ ບໍ່ຈັກນະ ສະນັ້ນ ອັນນັ້ນເຮົາກໍບໍ່ຕິເນາະ ແຕ່ວ່າຜູ້ນຳເຮົານີ້ນະ ທີ່ຈິງຜູ້ນຳເຮົານີ້ແຫຼະບໍ່ບອກເຂົາ ໂອ້ຍ ບອກແລ້ວມັນກໍຖາມຄືສິບ ເນາະ ກະຢ່າມັນ ເພາະນັ້ນບໍ່ເຂົ້າໃຈກະຢ່າ ຂໍແຕ່ຜູ້ນຳເຮົາເຂົ້າໃຈແລ້ວກໍຈົບເນາະ ເຮົາບໍ່ຕ້ອງໄປໃສ່ໃຈປານນັ້ນເນາະ ນະ ເອົາ ຄົບແລ້ວບໍ່ນີ້ ເອີ ໂອ້ ມັນຊິຍັງແຕ່ນັ້ນຜູ້ດຽວ ດຽວນີ້ຂ້ອຍຄາກິນ ກິນເປັນຕາອ້ວນເນາະ ໂອ້ ກິນເປັນຕາອ້ວນ ແຕ່ບໍ່ອ້ວນຈັກເທື່ອ ເມຍເຈົ້າກັບເອມິລີອັນດຽວກັນ ໄດ້ກິນ ແອບເລີຍຢູ່ສອງເພັດເນາະ ເນາະ ເອົາ ກໍຖືວ່າເຮົາກໍຟັງໄປອີກເນາະ ອັນນີ້ເປັນປະທານສະມາຄົມ ເພິ່ນຊິເວົ້າສູ່ເຮົາຟັງ ວ່າມີອີ່ຫຍັງໄດ້ອີ່ຫຍັງແດ່ ເອົ້າ ຜູ້ໃດເອົາແວ່ນດຳຄາດຫົວຄືຫຼໍ່ແທ້ວະ ຫຼໍ່ບໍ່ປຶກສາໃຜຈັກທີ ຫຼັບຕາເບິ່ງ ຫຼັບຕາເບິ່ງກໍຈື່ ວ້າ ບໍ່ທຳມະດາເດ້ ພໍ່ໃຫຍ່ລຸງຈັນໄດ້ໄປແລ້ວບໍ່ນີ້ ນັ້ນເດ້ເນາະ ສະຖານທີ່ຕົວນີ້ ໂອ້ຍ ພໍ່ລຸງຈັນບໍ່ຢູ່ນຳກັນ ບໍ່ເປັນ ເອີຍ ຊິມີຕິ ເພິ່ນບໍ່ທັນໄດ້ມີນຳໝູ່ເດ້ ບໍ່ທັນໄດ້ມາ ເບິ່ງເອົາເດ້ເຈົ້າຂອງ ແຕ່ວ່າຂ້ານ້ອຍກໍຄືເຈົ້າຂອງແລ້ວ ເວົ້າແບບບໍ່ປຶກສາໃຜດອກ ຜູ້ດຽວເນາະ ເນຍ ສະມາຄົມທ່ຽວເນາະ ຈັກໜ່ອຍກໍຄຳມ່ວນກໍຊິໄດ້ໄປເດ້ ຄັນບໍ່ໄປທ່ຽວບໍ່ໄດ້ເລື່ອງ ເຂົາເຈົ້າສອງຄົນເຂົາເດ້ ຖືວ່າພວກເຮົາພ້ອມແລ້ວເນາະ ພ້ອມແລ້ວ ສຽງຕົບມືດັງໆ ຕ້ອນຮັບນັກຮ້ອງເພັດສະຫວຽງ ບໍ່ເສຍເວລາ ເອົາໃຫ້ ເອົາໃຫ້ບໍ່ນີ້ ເອົາໃຫ້ ໂອ້ ເທີເອົາໃຫ້ສັນ ຂອບຄຸນຄ່ະ ເອົາໃຫ້ ເອົາມ້ຽນກ່ອນຄືຊັ້ນ ສະບາຍດີທີ່ຂ້າງການເນາະ ສຽງດີເນາະ ສຽງຄືວ່າອອກງານມາເມື່ອວານເນາະ ສຽງໄວລຸ້ນມັນອອກ ຄືຢາກເຮັດຫຍັງຈັກໜ່ອຍ ຮັບງານຫຼາຍຊ່ວງເນາະ ປະມານ 200-300 ງານ ແຕ່ວ່າມື້ອື່ນຊິດີເດ້ ມ່ວນບໍ່ງານ ມ່ວນບໍ່ ເບິດພະລັງ ຫຼືວ່າຍັງຢູ່ພະລັງເຮົາ ຍັງຢູ່ເນາະ ເອົາຕໍ່ໄດ້ບໍ່ມື້ນີ້ ເອົາຈັກແກ້ວເນາະ ຊິດີບໍ່ ວານນີ້ກໍມ່ວນເຕັມທີ່ແລ້ວວານເນາະ ບັດນີ້ເຮົາມາເຂົ້າວຽກງານເຮົາເລີຍເນາະ ເພື່ອບໍ່ເປັນການເສຍເວລາເນາະ ມາ ທາງພວກທີ່ຂ້າພະເຈົ້າມາເພີ່ມມື້ນີ້ເນາະ ກ່ຽວກັບ ເອົາງ່າຍຄື ເອົາເນື້ອໃນ ເອີ້ນວ່າຄ້າຍໆຂຽນບົດ ເນື້ອໃນຂອງໂຄງການເນາະ ທີ່ເຮົາຈະພາກັນເຮັດໄດ້ດີເນາະ ໃນປັດຈຸບັນນີ້ເນາະ ຈົນຮອດຂັ້ນຕອນຕໍ່ໄປ ຈົນວ່າດຳເນີນການໃຫ້ສົມບູນແບບເນາະ ບໍ່ຮູ້ວ່າສະມາຄົມເຮົາຈະຮອງຮັບກັນແນວໃດເນາະ ຕົວນີ້ໝາຍວ່າຂ້າພະເຈົ້າຂຽນມາ ທຸກທ່ານຕ້ອງ ກໍມີຄົນທີ່ຖືກໃຈ ແລະ ບໍ່ຖືກໃຈ ມັນຊິມີລັກສະນະເນາະ. ແຕ່ຜູ້ໃດຊິເຮັດນຳ ຢູ່ໃນອົງກອນຂອງທີມ 25 ເຮົາ ຫຼືວ່າສະມາຄົມເຮົາກໍໄດ້. ແຕ່ວ່າຖ້າໃຜບໍ່ຢາກເຮັດຕາມນີ້ກໍບໍ່ເປັນຫຍັງເນາະ ມັນມີທາງເລືອກ ເພາະສະມາຄົມມັນຊິມີທາງເລືອກໃຫ້ເນາະ. ເພາະເມື່ອກ່ອນຂ້າພະເຈົ້າກໍໄດ້ເກີ່ນໄປແລ້ວກັບຄະນະຂອງຊົມລົມຊັບເນາະ ອີກຮອບໜຶ່ງເນາະ. ແຕ່ວ່າມື້ນີ້ເຮົາຊິມາເສີມເຕີມເນາະ ໃຫ້ຫຼາຍໆທີມໄດ້ຮັບຮູ້ນຳກັນ. ທີ່ຈິງມັນຕ້ອງມີຄະນະຂອງທີມ 25 ເຮົາເນາະ ຄືສະມາຄົມຂອງພວກເຮົານີ້ມາຮ່ວມເປັນເຂົ້າຮ່ວມກອງປະຊຸມໃຫຍ່ທີ່ຈິງເນາະ ມັນຈັ່ງຊິມີຮອງຮັບທີ່ສົມບູນເນາະ ວ່າ ສະມາຄົມເປັນຈັ່ງຊີ້ ເຮົາຕ້ອງເຮັດກັນແນວນີ້ ເພື່ອຮອງຮັບໃນການກໍລະນີທີ່ເກີດຂຶ້ນ ຫຼືວ່າຜົນປະໂຫຍດເງື່ອນໄຂທີ່ເຮົາຈະຕ້ອງໄດ້ຈັ່ງຊີ້ນະ. ເຮົາຢາກໃຫ້ທຸກທ່ານຜູ້ຕັດສິນໃຈເອງເນາະ ບໍ່ແມ່ນວ່າຄືຫຼາຍຄົນລໍຖ້າ ຄືປະທານເວົ້າເນາະ ລໍຖ້າ ເພາະວ່າຢາກກໍລະນີ ຖ້າກໍລະນີຢ່າງດຽວເກີດຂຶ້ນ ຈະມາຫາເງິນເອົາເງິນເອົາຄຳ ບາງຄົນທີ່ຕັ້ງເປົ້າ ແຕ່ວ່າຄັນເຮົາຄືໝູ່ເຮົານີ້ ຮຽນແລ້ວເຮົາຈະເຂົ້າໃຈ ແຕ່ວ່າຄົນບ້ານເດ້ ບັດນີ້ເຮົາ ຄົນຂ້າງເຮືອນແມ່ສີ ແມ່ມີ ແມ່ໃຫຍ່ ແມ່ຍີເດີ ຄວາມໝາຍວ່າເນາະ ແມ່ໃຫຍ່ກໍມີພໍຊີ້ນະ ທີ່ວ່າເຂົາບໍ່ຈັກຢູ່ນີ້ ເຂົ້າສະມາຄົມແລ້ວຕ້ອງເອີ່ຍ ບັດນີ້ບາງຜູ້ນຳເຮົາໄປສື່ສານທີ່ບໍ່ຖືກເນາະ ມັນກໍມີບັນຫາຕໍ່ໄປ ຈົນບາງເທື່ອມາຢູ່ບໍລິສັດແລ້ວ ຈັ່ງມາຈັກເລື່ອງລາວວ່າມັນເປັນຈັ່ງຊີ້ ໄປສື່ສານບໍ່ຖືກຈັ່ງຊີ້ ມັນກໍຊິແຜ່ລາມໄປຫຼາຍແນວເນາະ. ສະນັ້ນເຮົາຈຶ່ງວ່າໃຫ້ມີທາງເລືອກໃນການດຳເນີນການຕ່າງໆເນາະ ບໍ່ວ່າຈະເປັນການຍື່ນເອກະສານໃນນາມຂອງສະມາຄົມເຮົາ ແຕ່ວ່າສະມາຄົມເຮົານີ້ ເຮົາຈະສະໜັບສະໜູນໃຫຍ່ວ່າ ແຕ່ວ່າມັນມີສອງຊ້ອຍໃຫ້ເລືອກເນາະ. ໃນກໍລະນີທີ່ສະມາຄົມເຮົານີ້ເນາະ ມັນມີສາມເນາະ ມີສາມເງື່ອນໄຂໃນການຮັບຜົນປະໂຫຍດ ຄວາມໝາຍເນາະ ໃນກໍລະນີທີ່ເກີດຂຶ້ນກໍຄືເກີດຈາກການສູນເສຍເນາະ ເອີ້ນວ່າແນວນີ້ຄືຕາຍເນາະ ໃນສຳມະໂນຄົວເຮົານະ ສຳມະໂນຄົວອັນດຽວເດີ ບໍ່ແມ່ນສາມສີ່ສຳມະໂນຄົວ ສຳມະໂນຄົວນີ້ຕາຍກໍເອົາມາ ສຳມະໂນຄົວນີ້ຕາຍກໍເອົາມາ ບໍ່ແມ່ນເນາະ ອັນດຽວກັນທີ່ນຳສະເໜີເບື້ອງຕົ້ນ ເພາະວ່າເຮົາກວດສອບໃນສຳມະໂນຄົວດຽວມາເບິ່ງເນາະ ຖ້າໃຜມີການອັບເດດເກີດຂຶ້ນຫັ້ນນະ ໃຫ້ເອົາມາອັບເດດນຳບໍລິສັດເນາະ ອັບເດດຄືສຳມະໂນຂ້ອຍມີເພີ່ມເຂົ້າມາເດີ ລູກຫຼານບໍ່ ທີ່ກໍລະນີທີ່ເຮົາເອົາເຂົ້າໃນລັກສະນະຊັ້ນເນາະ ຫຼືວ່າຮັບເຂີຍໃໝ່ບໍ່ ຊີ້ ຫຼືຮັບໃຜໃໝ່ບໍ່ ເຂົ້າໃນສຳມະໂນຊີ້ນະ ອາດຈະມີ ແຕ່ວ່າຕ້ອງອັບເດດເດີ ບໍ່ແມ່ນວ່າ ໂອ້ຍ ຜູ້ນີ້ກໍມີແລ້ວ ເພິ່ນກໍຢູ່ນຳຂ້ອຍດົນ 7-8 ປີ ເຂົ້າໃຈແຕ່ສຳມະໂນຍັງຕົວເກົ່າ ຍັງບໍ່ອັບເດດ ກໍລະນີເກີດຂຶ້ນຈະມາເອົາເຂົ້າບໍ່ໄດ້ ສະນັ້ນວ່າຕ້ອງມີສະຕິເນາະ ສອງເນາະ ເກີດຈາກການແຕ່ງງານບໍ່ ສາມແມ່ນກ່ຽວກັບຄອດລູກເນາະ ເກີດລູກວ່າຊະເນາະ ເປັນລັກສະນະນີ້ເນາະ ສຳລັບບົນພື້ນຖານຄືເຮົາຕ້ອງເປັນສະມາຄົມແລ້ວເນາະ ທຸກຄົນຕ້ອງເປັນສະມາຄົມແລ້ວ ສະນັ້ນປະທານຕ້ອງໄປວຽກ ເຮົາຕ້ອງເຂົ້າໃຈວ່າ ເວລາເພິ່ນເວົ້າສະມາຄົມອີ່ຫຍັງ ບໍ່ແມ່ນວ່າ ເອີຍ ໄດ້ສະໝັກເປັນສະມາຄົມແລ້ວກໍຈົບ ຕ້ອງໜຶ່ງຫຍັງ ຕ້ອງໄດ້ເຂົ້າເປັນສະມາຊິກກ່ອນ ສອງມາຕ້ອງມີເສື້ອນຸ່ງ ຄັນມີເສື້ອນຸ່ງເຂົາຊິເບິ່ງຫຼາຍເນາະ ແມ່ນບໍ່? ສະນັ້ນວ່າຕ້ອງມີເສື້ອນຸ່ງ ເສື້ອສະມາຄົມເດີ ຕ້ອງມີເສື້ອສະມາຄົມນຸ່ງ ຕໍ່ມາແມ່ນຕ້ອງໄດ້ມາຮັບຫຍັງ? ມາຮັບໃບຢັ້ງຢືນ ມາຮັບເງື່ອນໄຂຕ່າງໆທີ່ເພິ່ນກຳນົດໃຫ້ ຄົບເບັດເສັດໃນງານນັ້ນໆທີ່ເກີດຂຶ້ນເນາະ ເພາະວ່າງານເຮົາຊິລະບຸຊັດເຈນຢູ່ແລ້ວ ເພາະວ່າມັນຊິມີ ກໍຄືງານມື້ວານນີ້ເປັນງານປີໃໝ່ ເຮົາຍັງສອນເຂົ້າໄປ ແຕ່ທີ່ກໍມີນີ້ນະ ແຕ່ວ່າເພິ່ນແຈ້ງຍາມໃດເຮົາຕ້ອງເຮັດຕາມນັ້ນ ແຕ່ວ່າເພິ່ນອາດຈະມີເງື່ອນໄຂຄົບຕາມເນາະ ແຕ່ວ່າຈື່ໄວ້ຕ້ອງມີຊື່ເປັນສະມາຊິກ ຊື່ຫຍັງກໍແລ້ວທີ່ເພິ່ນລົງໄປວ່າຕ້ອງຊື່ນັ້ນຊື່ນີ້ ແລ້ວກໍເປັນສະມາຊິກ ມີເສື້ອນຸ່ງ ແລ້ວກໍລໍຖ້າຮັບໃບຢັ້ງຢືນຕົວນັ້ນ. ສຳລັບທີ່ນີ້ເນາະ ຄະນະບໍລິຫານເນາະ ທີ່ຂ້າພະເຈົ້າຂຽນໄປວາງໄວ້ວ່າຊະເນາະ ທີ່ເຮົາຈະພາກັນຈັດຕັ້ງປະຕິບັດໃນການກວດສອບດູແລນຳກັນເນາະ ມັນຈະມີຝ່າຍບໍລິຫານຂັ້ນສູງ ກໍຄືປະທານບໍລິສັດ ຄືປະທານທຸກໄຊເນາະ ຂ້າພະເຈົ້າປະທານສະມາຄົມ ກຳມະການກໍຄືກຳມະການບໍລິຫານນະ ບໍລິຫານເຮົານີ້ກໍຄືກຳມະການ ກໍຄືຄວາມໝາຍວ່າ ຜູ້ທີ່ເປັນອາຈານສອນແລ້ວເນາະ ທີ່ເປັນຄະນະບໍລິຫານນະເນາະ ຈະເອົາເປັນຜູ້ດູແລນຳກັນເນາະ ກໍຄືກຳມະການໃນການດູແລວ່າເງິນສະມາຄົມມີເທົ່າໃດ ໃນນັ້ນຈະມີການດູແລນຳກັນເນາະ ເກັບເງິນເທົ່າໃດໃຫ້ມີການດູແລເນາະ. ມັນຈະມີກຳມະການບໍລິຫານກ່ຽວກັບສະມາຄົມ ຈະມີ ອາຈານ ພວງແກ້ວ ແກ້ວພຸດຈະເລີນ, ອາຈານ ທະນັນ ຢ້ຽມລ້ຳເນາະ, ອາຈານ ສັນຕິສຸກ ໄປໃສລະ ອາຈານ ສັນຕິສຸກ ພິມມະສອນ, ອາຈານ ສັນຕິ ຜາພອນ, ເລຂານຸການ ອາຈານ ພູໄມເນາະ. ດຽວຂາດການເບິ່ງມາເນາະ ຂາດການ ບໍ່ໄດ້ຄືຫຼັກບໍລິສັດໂທມາຄືຂາດການເດ້. ມື້ແລງໂທມາກິນເຂົ້າແລງເນາະ ຄືມັນຫຼອກມັນຄືນຳວ່າ ດຽວຊິສອບສວນອີກເນາະ ເກັບໄວ້ສຳຫຼວດ ວ່າໄປນອນໃສ ຢູ່ຈັ່ງໃດ ກິນຈັ່ງໃດຄືນເນາະ. ຈັກໜ່ອຍ ຕື່ນຟ້າມານີ້ ຊິໄດ້ເກັບເງິນຢູ່ ຫົວໜ້າທີມບໍລິຫານຕົວຢ່າງເດີ ເຮົາຈະແຕ່ງຕັ້ງເນາະ ມີ ອັນນີ້ເປັນໂຄ້ງເດີ ເຂົາເຈົ້າເປັນໂຄ້ງໄດ້ເດີ. ອາຈານ ພວງແກ້ວ ຮອງມານີ້ ອາຈານ ສົມສະໝອນເນາະ ສະເພາະສາຍງານທີ່ຮັບຜິດຊອບເນາະ ດຽວຊິມີຄຳຖາມຕໍ່ໄປ. ອາຈານ ສາຍອາຈານ ທະນັນນີ້ມີ ອາຈານ ບຸນມີເນາະ ເຮັດແສງສະຫວ່າງມາແຕ່ໃສຢູ່ ມາອີກແລ້ວ ໂອ້ຍ ເມົາແຮງບໍ່. ຫົວໜ້າທີມອາຈານ ສັນຕິສຸກນີ້ເນາະ ຍັງຫາຮອງນີ້ເນາະ ຮອງເພິ່ນຍັງບໍ່ຮູ້ວ່າຊິເອົາໃຜເນາະ ຊິເອົາເມຍເລີຍບໍ່ ດຽວເພິ່ນເດີ ຍັງຮູ້ຕໍ່ໄປ. ອາຈານ ສັນຕິເນາະ ອາຈານ ສັນຕິນີ້ແມ່ນອາຈານ ຜູ້ປະເສີດ ເພາະເປັນຫຍັງຕ້ອງອາຈານ ຜູ້ປະເສີດ ຢູ່ຢ່າງຜູ້ນຳທີ່ດີ ເພາະວ່າມັນເວົ້າເລື່ອງຜູ້ນຳປີ 25 ເນາະ ຫົວໜ້າທີມນັ້ນນະ ເຮົາຍຶດຖືໃນການຜູ້ມີທີມ ມີເສື້ອເດ້ ເສື້ອທີມຕົວເອງເນາະ. ອາຈານ ທອງໄມ ແມ່ນອາຈານ ທອງມາເນາະ ແລ້ວກະອາຈານ ກຸນແກ້ວນີ້ ອາຈານ ທາລະວັນ ຈັ່ງຊີ້ເປັນຮອງເນາະ. ອາຈານ ສຸໄທ ອາຈານ ສຸໄທນີ້ ອາຈານ ລຳໄພເນາະ ອາຈານ ລຳໄພ ເປັນຜູ້ຮອງ ອາຈານ ສຸໄທ ເປັນຫົວໜ້າເນາະ. ອາຈານ ນວນຈັນເນາະ ອາຈານ ດີຈັນ ໜ້າຈະຮອງແນ່ນອນເດີເນາະ ຮອງໜ້າຈະ 100% ແຕ່ວ່າຄັ້ງເດີ ບາງຄັ້ງເຮົາກໍຊິເປັນຜູ້ບໍລິຫານກໍມີ ກໍແລ້ວແຕ່ເດີ ແລ້ວແຕ່ວ່າຊິບໍລິຫານເອົາໂຕນີ້ ແຕ່ວ່າໃນອົງການຊິປະມານນີ້ເນາະ ສ່ວນເບື້ອງຫຼັງກໍຊິເປັນໃຫຍ່ກໍມີ ກໍແລ້ວແຕ່ເພິ່ນໂຕນັ້ນນະ. ອາຈານ ຍັງຕີວ່າຈັກເວົ້າຫຍັງ ເວົ້າໃຫ້ໜຶ່ງຫູເຄີຍໃໝ່ນິດໜ້ອຍ. ອາຈານ ເຮົາຊາຍ ເຮົາກໍບໍ່ຮູ້ວ່າຮອງເພິ່ນຊິເອົາຜູ້ໃດ ກໍເພິ່ນບໍ່ໄດ້ມາຮ່ວມ ຄັນຜູ້ຮອງເປັນການດີເນາະ ເພາະວ່າມັນຊິມີການປະຕິສຳພັນກັນວ່າ ໃຜທີ່ເໝາະສົມນະ ໃນການຮອງ. ອາຈານ ແຕນນີ້ເນາະ ຮອງຈັກຜູ້ໃດ ອາຈານ ແຕນ ແກ້ວຕາເຮົານີ້ ເປັນກັນຮອງຄືກັນເນາະວ່າ ຫາຜູ້ຮອງເດີ ເພາະວ່າຫົວໜ້າທີມ ໜຶ່ງເປັນຫົວໜ້າທີມ ສອງມາເປັນທີ່ເຮົາສ້າງທີມ ເຮົາສາຍງານເຮົາ ພວກເຮົາດູແລ ມັນຊິມີ ດຽວຕໍ່ໄປຊິມີໄດ້ກ່ຽວກັບຜູ້ອື່ນເນາະ. ອາຈານ ແກ້ວໃຈ ເພັດດອກງາມເນາະ ຮອງເພິ່ນກໍຊິແມ່ນທ່ານອານີ້ແຫຼະ ເພາະວ່າເປັນໃນສາຍເພິ່ນເນາະ ແລ້ວກໍໜ້າຈະມີອື່ນໆ ອັນນີ້ເປັນ example ຕົວຢ່າງເບື້ອງຕົ້ນເນາະ ປະມານນີ້ ໂຄງສ້າງທີ່ເຮົາສ້າງໄວ້ວ່າສ້າງປະມານນີ້. ບັດທີນີ້ເນາະ ຫົວໜ້າໜ່ວຍເນາະ ຫຼືວ່າຫົວໜ້າທີມ ຫຼືຮອງນີ້ນະ ຜົນປະໂຫຍດເອີ້ນວ່າມັນຊິເປັນກ່ຽວກັບຫົວໜ້າເຂດເນາະ ຜົນປະໂຫຍດເປັນຈັ່ງຊີ້ເນາະ ຖ້າວ່ານຳພາຄົນມາຮຽນຈົບ PTC ATP ນະເນາະ ຈະໄດ້ຮັບເງິນ 100,000 ກີບຕໍ່ຄົນເດີ ຕໍ່ຄົນກໍຄືນຳພາຄົນໜຶ່ງມາ ຄົນໜຶ່ງຜູ້ເຂົ້າມາ ເຮົາຈະໄດ້ 100,000 ກີບ ມາຮຽນຈົນຈົບ ບໍ່ແມ່ນໄດ້ ຈົບເລີຍ ບໍ່ແມ່ນວ່າຜູ້ໄປຮຽນໄດ້ເນາະ ອາຈານ ຜູ້ໄປມາ ພາເຂົາມາຈົບ ອັນນີ້ຂັ້ນຕອນຄືໂຄງສ້າງ ຂັ້ນຕອນຕໍ່ໄປ ຫຼັງຈາກເຮັດກະບວນການທີ່ສົມບູນແລ້ວ ເກົ່າແລ້ວ ແລ້ວ ແລ້ວ ໂອ້ຍ ປັບໂຕນີ້ເນາະ ປະມານວ່າຫົວໜ້າບໍລິຫານນີ້ນະ ບໍລິຫານກັບຮອງນີ້ນະ ແມ່ນຈະແບ່ງກັນໃນ 100,000 ກີບ ເປັນຄົນຜູ້ລະ 50,000 ກີບ ຫຼືວ່າຊິແບ່ງຈັ່ງໃດກໍແລ້ວແຕ່ ແຕ່ວ່າເຮົາຂຽນໃຫ້ຫຼັກຖານນີ້ວ່າຊະ ເພື່ອມາເຮັດວຽກຮ່ວມກັນ ເຮັດວຽກຮ່ວມກັນ ນຳພາມາຮຽນຈົນຈົບນີ້ແຫຼະເນາະ ຮຽນກັນມາກໍແລ້ວແຕ່ເນາະ ຮຽນກັນມາ ເຮົາກໍຫົວໜ້າບໍ່ໄດ້ມາ ມີຮອງມາ ພາມາ ຫຼືວ່າຢູ່ຢ່າງຄັນບໍ່ໄດ້ມາ ແຕ່ວ່າລູກທີມເຮົາມາ ລູກພາມາຮຽນເຮົາມາ ເຮົາໄດ້ບໍ່ເປັນຫຍັງ ສຳຄັນວ່າຕ້ອງມີການລາຍງານກັນເນາະ ເວລາມີການເປີດຮຽນຕ່າງໆເນາະ ເປີດຮຽນ ໂຕນີ້ເຮົາເຮັດເພື່ອຫຍັງ ເພື່ອ ບໍ່ແມ່ນເພື່ອບໍລິສັດເນາະ ເພື່ອສ້າງທີມຂອງເຮົາເອງນີ້ເດີ. ຖ້າວ່າເຮົາເຮັດໄດ້ຈັ່ງຊີ້ ທ່ານຄິດເບິ່ງເນາະ ລອບໜຶ່ງທ່ານໄດ້ 10 ຄົນ ໄດ້ລ້ານໜຶ່ງແລ້ວເນາະ ແລ້ວທີມຕົວເອງຍັງໄດ້ອີກ 10 ຄົນທີ່ຖືກສ້າງເນາະ ແຕ່ວ່າເງິນໂຕນີ້ຫັ້ນ ບໍລິສັດເປັນຜູ້ຈ່າຍໃຫ້ ບໍ່ໄດ້ ບໍ່ມີຫຍັງເລີຍ ບໍລິສັດເປັນຜູ້ຈ່າຍໃຫ້. ເນາະ ເຂົ້າໃຈນັ້ນເດີ. ນີ້ຄືຜົນປະໂຫຍດທີ່ຈະໄດ້ເນາະ. ບັດນີ້ມາເບິ່ງເນາະ ໜ້າທີ່ຜູ້ບໍລິຫານເຂດບັດນີ້ເນາະ ມັນມີຫຍັງແດ່ເດີ. ໜ້າທີ່ບໍລິຫານເຂດຄືສອງຄົນນັ້ນ ຄືຫົວໜ້າ ແລະ ຮອງ ນຳພາຜູ້ຮ່ວມທຸລະກິດມາຮຽນໃຫ້ຈົບວິຊາຊີບເນາະ ແລ້ວກໍສະຫຼຸບວຽກງານລາຍຮັບລາຍຈ່າຍເນາະ ເງິນສະມາຄົມພາຍໃຕ້ທີມທີ່ຂ້າດູແລ. ຍົກຕົວຢ່າງວ່າ ອາຈານຫີນຄຳນີ້ ສົມມຸດວ່າເດີ ອາຈານຫີນຄຳເປັນຫົວໜ້າທີມຮອງຊີ້ນະ ສະຫຼຸບຄວາມໝາຍວ່າພາຍໃຕ້ອາຈານມີຄົນ ມີຫ້າຄົນ ເບິ່ງແຕ່ຫ້າຄົນ ບໍ່ແມ່ນວ່າຊິໄປເບິດທຸກຄົນໄດ້ວ່າ ໂອ້ ນີ້ກໍສະມາຄົມ ນີ້ກໍສະມາຄົມ ບໍ່ແມ່ນ. ມີແຕ່ອາຈານດູແລຈັກຄົນ ຫ້າຄົນ ພາຍໃຕ້ດູແລ ກໍເບິ່ງແຕ່ຫ້າຄົນນີ້ແຫຼະວ່າເຂົາເຮັດຫຍັງແດ່ ເກັບເງິນຈັ່ງໃດແດ່ ອາຈານຮັບແຕ່ຫ້າຄົນ ຈົບໜ້າທີ່ນະ. ບໍ່ແມ່ນວ່າລວມກັນໄດ້ນີ້ເດີ ແບ່ງເປັນເຂດເປັນໝາຍເນາະ ທຸກທີມຄືກັນເບິດ. ບັດນີ້ເນາະ ນຳພາສະມາຊິກສະມາຄົມເຂົ້າຮ່ວມປະຊຸມປະຈຳເດືອນ ຫຼື ໄຕມາດ ບັດນີ້ເນາະ ເພື່ອໃຫ້ຮັບຮູ້ໃນການເຄື່ອນໄຫວຂອງສະມາຄົມ ແຈ້ງລາຍຮັບລາຍຈ່າຍໃຫ້ເປັນທີ່ລະອຽດ. ຄວາມໝາຍວ່າ ເວລາເກັບເງິນ ເວລາຈ່າຍເງິນເນາະ ເຮົາໃຫ້ສະມາຄົມມາລວມຍ້ອນຫຍັງ? ເພາະວ່າເຮົາຈະແຈ້ງເຫັນວ່າ ເດືອນນີ້ເຮົາຖືກຈ່າຍໃຫ້ໃຜ ສົມມຸດວ່າຍົກຕົວຢ່າງຄືອາຈານແຕ່ງງານບໍ່ນີ້ ເຂົາກໍເງິນພວກນີ້ເຂົາຖືກຈ່າຍນີ້ ມີສະຫຼຸບກັນເນາະ ສະຫຼຸບກັນໄປເປັນສາຍໃຜສາຍໃຜ ວ່າຊັ້ນເນາະ ກິດຈະກຳຕ່າງໆ ໂຕນີ້ດູແລເນາະ. ສີ່ ຄືເກັບເງິນສະຖິບັດນີ້ 10,000 ກີບຕໍ່ຄົນຕໍ່ເດືອນ ຕໍ່ຄົນຕໍ່ເດືອນເນາະ. ແຕ່ວ່າມີດຸມບັດນີ້ ໝາຍບອກ ເອົາສະເພາະສະມາຊິກສະມາຄົມຜູ້ທີ່ສະໝັກໃຈ ຈະໄດ້ຮັບຜົນປະໂຫຍດຕາມເງື່ອນໄຂທີ່ລະບຸໄວ້ເດີ. ຄວາມໝາຍໂຕນີ້ຈະແຍກອອກກັບຂອງປະທານເດີ. ໂຕນັ້ນໄດ້ເງິນປົກກະຕິ ໄດ້ຄືເກົ່າຕາມຫັ້ນເດີ. ແຕ່ວ່າຖ້າເກັບເງິນ ຍົກຕົວຢ່າງນີ້ເນາະ ມັນຊິແຍກສ່ວນອີກ ຖ້າເກັບເງິນ 10,000 ກີບຕໍ່ຄົນຕໍ່ເດືອນ ຍົກຕົວຢ່າງເນາະ 10,000 ກີບຕໍ່ຄົນຕໍ່ເດືອນ ເປັນເງິນສະຖິຕິເນາະ ເປັນເງິນສະຖິຕິໂຕນີ້ ຖືກຕ້ອງເນາະ ມັນເປັນຊັ້ນເນາະ ເພາະວ່າຫົວໜ້າຈຸ ຫົວໜ້າໜ່ວຍນີ້ ມັນຊິມີດູແລເຂົາເຈົ້າ ເພາະວ່າເຂົາເຈົ້າເຮັດລິດອອກມາວ່າ ອາຈານຫີນຄຳເນາະ ມີຫ້າຄົນ ກໍມີແຕ່ຫ້າຄົນຮັບຜິດຊອບ ຖືກຈ່າຍຫຼືບໍ່ໄດ້ຈ່າຍ ບໍ່ໄດ້ດູແລຈົນເບິດ ດູແລແຕ່ສະເພາະທີ່ ຄືນັ້ນເດ້ ຈັກຄົນ ຫ້າຄົນອີກ ຫ້າຄົນ ເກັບມາ ແລ້ວແຕ່ຄົນທີ່ສະໝັກໃຈ ແລ້ວແຕ່ສະໝັກໃຈ ຄັນບໍ່ສະໝັກໃຈ ມັນຊິມີເງື່ອນໄຂໄດ້ແມ່ນບໍ່? ມັນຊິມີເງື່ອນໄຂໄດ້ຕໍ່ໄປ ໂຕນີ້ເຮົາເຫັນວ່າ ຖ້າວ່າຈ່າຍຈັ່ງຊີ້ມັນຊິໄດ້ຊີ້ ດຽວເຮົາດູຕອນຕໍ່ໄປເນາະ. ບັດນີ້ເນາະ ໃນກໍລະນີທີ່ມີສາມເຫດການເກີດຂຶ້ນບັດນີ້ ບໍ່ວ່າຊິເປັນເກີດລູກ ການແຕ່ງງານ ຫຼື ຄອດລູກເນາະ ເງື່ອນໄຂເກັບບັດນີ້ເນາະ ທົ່ວໄປຄືບໍ່ໄດ້ຮຽນ ຍົກຕົວຢ່າງວ່າຄືຢູ່ບ້ານຢູ່ເມືອງຢູ່ອີ່ຫຍັງກະຢ່າວ່າຊະ ບໍ່ໄດ້ຮຽນ ຕ່າງແຕ່ວ່າເຂົາຕ້ອງໄດ້ຮັບໃບຢັ້ງຢືນ ໄດ້ຄືເວົ້າເບື້ອງຕົ້ນບໍ່ ຕາມປົກກະຕິຮັບໃບຢັ້ງຢືນມີເສື້ອຄັກແນ່ຕາມ ແຕ່ເຂົາແບບວ່າ ຄືອາຈານຖາມວ່າ ເຂົາບໍ່ມາຮຽນທີ່ໃດພີ່ນ້ອງ ເຂົາບໍ່ມາຮຽນ ເຂົາບໍ່ມາເຮັດອັນນີ້ນຳບໍລິສັດ ຕ່າງແຕ່ວ່າເຂົາແບບ ເຂົາແບບເຮັດເງື່ອນໄຂຄືການຈ່າຍເດືອນດຽວ ສົມມຸດວ່າຈ່າຍນີ້ ປັບອອກມາ ເຂົາຈະເກັບໃຫ້ 5,000 ກີບຕໍ່ຄົນ ຕໍ່ກໍລະນີທີ່ຕາມເງື່ອນໄຂດຽວກັນເບິດເນາະ. ສົມມຸດວ່າເກີດລູກ ເກີດລູກກະປີລະຄັ້ງໃນສຳມະໂນນີ້ ເຂົາເກັບໃຫ້ນີ້ 5,000 ກີບ ຕາມ ເກັບນີ້ສະເພາະຄົນທີ່ສະໝັກໃຈເອງ ແຕ່ວ່າສະໝັກໃຈຄືໃດ ແຕ່ເບື້ອງຕົ້ນທີ່ອາຈານເອົາລິດມານີ້ ຍາວ ອາຈານມີແຕ່ຫ້າຄົນ ອາຈານກະລິດມາມີຫ້າຄົນເດີທີ່ສະໝັກໃຈໃນການເສຍເງິນນີ້ນະ. ຄັນຜູ້ບໍ່ສະໝັກໃຈ ອາຈານມີ 100 ຄົນ ມີແຕ່ຫ້າຄົນ ອາຈານເອົາແຕ່ຫ້າຄົນອອກ. ກໍລະນີເກີດຂຶ້ນ ຂ້າພະເຈົ້າກະເອົາແຕ່ດູແລແຕ່ຫ້າຄົນນັ້ນແຫຼະ ສ່ວນອື່ນກະເບິ່ງຕາມຊີວີໄປນີ້ຕາມ ແມ່ນ ຕາມຊີວີໄປ ຄັນວ່າເອົານີ້ເຮັດໄດ້ເພື່ອວ່າຄົນບ້ານນອກເຂົາບໍ່ໄດ້ມາຫຍັງ ເຂົາມີແຕ່ເຮົານີ້ນະ ແມ່ທິບເພື່ອຫຍັງ ເຮົາໄປເລາະຂາຍສິນຄ້າໃຫ້ເຂົາ ບໍ່ແມ່ນຕົວະເດີ ໃຫ້ເຂົາດີ ຄວາມໝາຍ ແຕ່ວ່າມັນມີຜົນຢູ່ໂຕນີ້ນຳ ມັນຊິບໍ່ເປັນການແບບຄ້າຍໆຄືຕົວເຂົາ ແຕ່ວ່າສະມາຄົມຂ້ອຍຄືບໍ່ໄດ້ນີ້ ມັນຊິມີໂຕນີ້ເກີດຂຶ້ນ. ອັນນີ້ເຮັດເພື່ອໄວ້ ແຕ່ຕ້ອງສະໝັກໃຈດ້ວຍຕົວເອງເດີ ສະໝັກໃຈຜູ້ເຂົາຊິຈ່າຍຫັ້ນນະ ຕົວເດືອນໜຶ່ງ 10,000 ປີໜຶ່ງເທົ່າໃດ? 3 3 120,000 120,000 ເດືອນໜຶ່ງ 600,000 ປີໜຶ່ງກະ 120,000. ຊ່ຳຫັ້ນແຫຼະ. ໂອ້ 5,000 ກີບບໍ? ເດືອນໜຶ່ງ ປີໜຶ່ງກະ 120,000. ປີໜຶ່ງ ປີໜຶ່ງກະ 120,000. ດຽວຈ່າຍລ່ວງໜ້າໄດ້ປີໜຶ່ງ. ໄດ້ເລີຍ ບໍ່ຍາກ ຈ່າຍລ່ວງໜ້າກະໄດ້. ໄດ້ໄໝ? ຢາກຈ່າຍລ່ວງໜ້າກະໄດ້ ສະດວກ ສະດວກ ເອີ້ນວ່າເປັນເງິນເກັບສະເພາະເລີຍໂຕນີ້ເນາະ ບໍ່ເກັບແບບວ່າເປັນສະຖິຕິ. ບາດນີ້ອັນ ບາດນີ້ ອັນນີ້ທົ່ວໄປເດີ ບາດນີ້ຄົນທີ່ເນາະ ບາດນີ້ພວກທີ່ຮຽນທີ່ເຂົາຈົບ ຮຽນທີ່ເຂົາຈົບນີ້ PTC STP PG ເຮົາ ກໍລະນີເກີດຂຶ້ນ ເຮົາກະເກັບເງິນ 10,000 ກີບ ຄະນະຜູ້ຈ່າຍເງິນຜູ້ດຽວ ລວມທັງໝົດຫຼາຍທຸກທິບ ທີ່ວ່າລວມກັນແລ້ວ ທີ່ເຮົາເວົ້າ ຄລິບຂອງອາຈານນີ້ ອາຈານນີ້ ອາຈານລວມເບິດເນາະ ໄລ່ທັງໝົດນີ້ມີແຕ່ 100 ຄົນ. ເອົາ ເຮົາສະເພາະຈ່າຍເງິນ 100 ຄົນ ທີ່ຈິງມີ 1,000 ຄົນພຸ້ນແຫຼະ ສ່ວນວ່າ 900 ຄົນນັ້ນກໍເວົ້າເລື່ອງຊີວີນີ້ ຄັນວ່າບໍ່ໄດ້ມາ ເວົ້າເລື່ອງການມີລາຍໄດ້ນີ້ ຕາມປົກກະຕິ ປົກກະຕິແລ້ວນະ ຈ່າຍປົກກະຕິ. ແຕ່ວ່າໂຕນີ້ມັນຊິມີວ່າ ເຮົາຈະເກັບສະເພາະບໍລິຫານ 10,000 ກີບ 100 ຄົນໄດ້ເທົ່າໃດ? ລ້ານໜຶ່ງ ລ້ານໜຶ່ງນີ້ມັນກະໄປຢູ່ໃນຕຳແໜ່ງໃດທີ່ວ່າກະໄດ້ຕາມຫັ້ນ ຄວາມໝາຍ ເບິ່ງຕາມຕຳແໜ່ງຄືເກົ່າ ແຕ່ວ່າໄດ້ເງິນເອົາງ່າຍ ໄດ້ເງິນ ສ່ວນທີ່ເຮົາເອົາເຂົ້າຄຳ ແລ້ວກະຄະນະຂອງເຮົາຄືເກົ່າດູແລ ມີການສະຫຼຸບໃຫ້ເຫັນວ່າເດືອນນີ້ຈ່າຍເທົ່າໃດ ກໍລະນີເກີດຂຶ້ນ ຈ່າຍເທົ່າໃດ ມັນມີເບິດ ລັກສະນະນັ້ນເນາະ. ບາດນີ້ກຳມະການຜູ້ຈົບ ບາດນີ້ຈົບກຳມະການອອກສືບເຮັດວຽກເຮັດງານຕາມປົກກະຕິເຮົາ ເກັບກໍລະນີ ຄືອາຈານສົມສະໝອນນີ້ ເອົາ ປັບແຕ່ງງານ ເອົາ ຄືວ່າແຕ່ງງານມີເງື່ອນໄຂເນາະ ເຂົາເກັບແລ້ວ ຄືເງື່ອນໄຂມີແຕ່ 15,000 ກີບ ຂ້າພະເຈົ້າຈ່າຍ 15,000 ອາຈານຈ່າຍ 15 ອາຈານຈ່າຍ 15 ໃນ 100 ຄົນ 15,000 ນີ້ ລວມກັນຖືເທົ່າໃດ? ກໍເບິ່ງເງື່ອນໄຂອາຈານຖືຈ່າຍເທົ່າໃດໃນບາລານຂອງອາຈານ ຂອງກຳມະການ ຕິດຕາມເບິ່ງຕາມສ່ວນນັ້ນເນາະ. ບາດນີ້ຄະນະບໍລິຫານນີ້ແມ່ນ 20,000 ກີບ ຕົວຢ່າງຄືອາຈານສັນຕິນີ້ເນາະ ອາຈານສັນຕິນີ້ບໍລິຫານນີ້ເນາະ ລາວຊິແຕ່ງງານ ຄືວ່າໂຕນີ້ ຄົນທີ່ຢູ່ໃນອົງປະກອບຂອງເຮົາໃນ 100 ຄົນນະ ອັນນີ້ພໍເຂົ້າໃຈເນາະ ອົງທີ່ວ່າເກີນວ່າຕົກລົງວ່າ ໃນສະມາຊິກທີ່ພ້ອມພຽງກັນຈະຈ່າຍເງິນ ຄວາມໝາຍເດີ ບໍ່ໄດ້ເອົາເບິດ 1,000 ຄົນເດ້ ເອົາແຕ່ທີ່ວ່າ ເອົາແຕ່ສະເພາະຄົນຈ່າຍເງິນ ຄົນດູແລຕາມມາ. ບາດນີ້ກໍລະນີເກີດຂຶ້ນກໍມີແຕ່ 100 ຄົນໄດ້ຮັບຜິດຊອບ ສ່ວນວ່າເງື່ອນໄຂອື່ນກໍຕາມບໍລິສັດເລີຍ ເດີມຄືເກົ່າ. ໂຕນີ້ສິດທິພິເສດ ສິດທິພິເສດ ເອົາສະເພາະຄົນທີ່ວ່າສະໝັກໃຈຢາກ ບໍ່ແມ່ນວ່າບັງຄັບອີກ ຄັນວ່າເອົາຕາມໂຕນັ້ນບໍ່ເປັນຫຍັງ ກໍໄລ່ຕາມມັນໄປ ບໍ່ເປັນຫຍັງ ເປັນລັກສະນະຈັ່ງຊີ້ເນາະ. ຖືວ່າເກັບໄວ້ໃຫ້ມອບໃຫ້ເຂົາໝົດເນາະ. ໂຕນີ້ບໍ່ແມ່ນເປັນເດືອນເດີ ໂຕນີ້ບໍ່ແມ່ນເປັນເດືອນ ໃນກໍລະນີເກີດຂຶ້ນ ເອົາ ຕົວຢ່າງວ່າ ອາຈານສັນຕິແຕ່ງງານນະ ເກັບນີ້ ບໍ່ ໃນຄວາມໝາຍວ່າ ມັນມີຢູ່ 1,000 ຄົນ ແຕ່ວ່າເຮົາຈະດູແລຢູ່ 100 ຄົນທີ່ສະໝັກໃຈ ແບບນີ້ນະ ເຮົາເກັບແຕ່ລະເດືອນ ແຕ່ລະເດືອນ ແລ້ວແຕ່ ແບບສົມມຸດວ່າເກີດຂຶ້ນປຶບ ເຂົາຢູ່ໃນຕຳແໜ່ງສູງສຸດເລີຍນະ ເຮົາກໍເອົາເງິນໃນທີ່ວ່າເຮົາເກັບມາແຕ່ລະເດືອນ ແຕ່ລະເດືອນມາໃຫ້ເຂົາ ເພິ່ນວ່າກໍລະນີ ເງິນໃນເຮົາ ໃນການດູແລເຮົາ ເບິ່ງຕາມຕຳແໜ່ງ ເກັບຫັ້ນເກັບ ບັດຈ່າຍຫັ້ນຈ່າຍຄືກັນກັບບໍລິສັດ ແຕ່ວ່າສອງພູດຂອງບໍລິສັດກໍຈ່າຍປົກກະຕິຢູ່ແລ້ວ ໂຕນີ້ເປັນພູດທີສາມທີ່ຈະໄດ້ເພີ່ມ ແມ່ນບໍ່ທ່ານຮອງ? ແມ່ນລະ ເປັນພູດທີ່ຕ່າງຫາກຕາມປົກກະຕິ ແຕ່ສຳລັບວ່າຕ້ອງສະໝັກໃຈໃນການຈ່າຍຂອງເຂົາເດີ. ບໍ່ນີ້ອັນໝາຍເຖິງວ່າ ເຮົາຊິດູແລກັນ 100 ຄົນນີ້ນະ ເກັບແຕ່ລະເດືອນ ແຕ່ລະເດືອນ ບໍ່ໄດ້ວ່າ ບໍ່ແມ່ນ ໃນກໍລະນີເກີດຂຶ້ນຈະເກັບ ຄັນບໍ່ມີເກີດຂຶ້ນກໍບໍ່ເກັບ ອັນນີ້ແມ່ນ ຄິດວ່າຊິເກັບສະສົມໄວ້ໃນຄັງຫັ້ນນະ. ບໍ່ ອັນນີ້ແມ່ນ ຢ່າວ່າໂຕນີ້ ຂ້າພະເຈົ້າຂໍໃຫ້ແກ້ໂຄງການເກີດຂຶ້ນ ໃຫ້ເຂົ້າໃຈເນາະ ຖ້າວ່າພ້ອມພຽງເຫັນໜ້າກັນໃນກຸ່ມ 100 ຄົນທີ່ຮັບຜິດຊອບຈະຈ່າຍ. ໝາຍຄວາມວ່າເກັບ 5,000 10,000 15,000 20,000 ນີ້ ໃນກໍລະນີເກີດຂຶ້ນຈັ່ງເກັບ ບໍ່ແມ່ນເຮົາເກັບມາສະສົມ. ໂຕນີ້ເຮັດເພື່ອຫຍັງ? ເພື່ອວ່າຄົນຢູ່ເຮືອນນີ້ ສົມມຸດວ່າຢູ່ບ້ານຈັ່ງຊີ້ ບໍ່ໄດ້ເຮັດຫຍັງ ແຕ່ເລື່ອງມັນຊິຈ່າຍເຮົາບໍ່ຫາ ຄືອີກເນາະ ເຂົາຊິຈ່າຍບໍ່ ສົມມຸດວ່າ ເອົ້າ ເອົາຫຍັງເຂົາຕ້ອງຈ່າຍ ສົມມຸດວ່າຫັ້ນນະ ອັນນີ້ແມ່ນ ອັນນີ້ຄືເພື່ອໄວ້ເນາະ ດຽວຈະຄ່ອຍໂຕ້ຂຶ້ນມາອີກ ວ່າຊະ. ໄປເບິ່ງເນາະ ຫຼັງຈາກເຮົາເກັບຕາມປົກກະຕິແລ້ວ ເຮົາຊິມີລິດຈັ່ງຊີ້ໃຫ້ເນາະ ມີລິດຈັ່ງຊີ້ໃຫ້ ແລ້ວກໍພວກແກ້ງເຮົາ ເຮົາມີລາຍຮັບສອນມາແດ່ ຖ້າວ່າອາຈານມີຫ້າຄົນ ມີຫ້າຄົນ ຊິເອົາມາ 10 ຄົນ ບໍ່ໄດ້ຈ່າຍໃຫ້ ມີກໍລະນີ ເອົາແຕ່ຫ້າຄົນ ຈົບ. ສະຫຼຸບກໍແລ້ວມັນມີ ຈັ່ງຊີ້ລະ ຖ້າໄປ 10 ກໍເອົາ 10 ເດີ ດູແລ ອາຈານດູແລ 10 ຄົນ ອາຈານແຫຼະ ຜູ້ໃດບໍ່ເຂົ້າໃນເປັນຫຍັງ ລັກສະນະ ແຕ່ວ່າໃນຄືວ່າມັນມີ 10 ຄົນເນາະ ແຕ່ຮຽນມາຮຽນ ມັນກໍມີ ຕ່າງຫາກ ເຂົາເງື່ອນໄຂ ເຂົາຜູ້ຮຽນນີ້ ອັນນີ້ມີຜູ້ຮຽນນະ ແສດງວ່າຜູ້ຮຽນສອງຄົນ ແຕ່ວ່າເງື່ອນໄຂຜູ້ນັ້ນແມ່ນຢູ່ໃນເງື່ອນໄຂຜູ້ຮຽນ ເງື່ອນໄຂຄົບຖ້ວນ ແມ່ນ ແຕ່ວ່າໂຕບໍ່ໄດ້ຮຽນ ແຕ່ວ່າເຮົາກໍໃສ່ກັນ ແຕ່ວ່າເພິ່ນໃນໜ່ວຍດູແລຂອງເຮົານະ ເອົາໃສ່ນຳກັນເລີຍ ໃສ່ນຳກັນເລີຍ ອາຈານບອກວ່າ ນີ້ອາຈານ ມີເງື່ອນໄຂ ມັນຈະມີບອກວ່າຕຳແໜ່ງຫຍັງອີ່ຫຍັງ ນັກຮຽນ ຄືວ່າຊີ້ນະ ຕຳແໜ່ງທົ່ວໄປ ເຂົາຈະເຮັດນີ້ຕ່າງຫາກ ອັນນີ້ແມ່ນຕົວຢ່າງໃຫ້ເບິ່ງເນາະ ຊິເຮັດຈັ່ງໃດ ຄືວ່າຈ່າຍຕາມຕຳແໜ່ງ ບໍ່ແມ່ນວ່າ ແມ່ນໆ ຈິງໆ ເອົາເກັບມັນໄປມອບໃຫ້ເຂົາໝົດ ບໍ່ແມ່ນບໍ? ບໍ່ແມ່ນແຫຼະເນາະ ມັນຈະເປັນຈັ່ງຊີ້ ດຽວມັນຊິມີຂໍ້ຕໍ່ໄປເນາະ ຕົວນີ້ໄປດີກວ່າ ບັດນີ້ມາເບິ່ງບັດນີ້ເນາະ ຈ່າຍຊີ້ບັດນີ້ ປະໂຫຍດສະມາຊິກທີ່ ສະມາຄົມທີ່ຈະໄດ້ຮັບ ມັນມີສອງຊ່ອງທາງແບບນີ້ ໜຶ່ງ ຖ້າເປັນສະມາຊິກທີ່ບໍ່ໄດ້ຜ່ານການຮຽນ ETC STP OPT ບໍ່ໄດ້ຮຽນວ່າຊະ ທາງສະມາຄົມເຮົາຈະຈ່າຍໃຫ້ 150,000 ໃນຊອງເຮົາໃຫ້ ຕໍ່ໜຶ່ງຄັ້ງ ໃນກໍລະນີເກີດຂຶ້ນນະ ເຫັນເນາະ ສອງ ເປັນເພື່ອນສະມາຄົມເພິ່ນຈ່າຍອີກ 200,000 ເຮົາເກັບເອງເນາະ ເຮົາເກັບເອງ ເຮົາເກັບພຸ້ນລະ ຄືເຮົາຄົນທົ່ວໄປທຳມະດາ ເຮົາບໍ່ໄດ້ຮຽນນີ້ ເຮົາບໍ່ໄດ້ຮຽນ ເຮົາກໍເກັບໃຫ້ຜູ້ໃດຫາມັນເກັບ ລວມເທົ່າໃດ ໃນຊອງກໍຈ່າຍ 200,000 ນີ້ ເຂົາເຈົ້າເປັນຜູ້ຈ່າຍນະ ສົມມຸດວ່າ ແລ້ວຜູ້ນັ້ນນອນຢູ່ເຮືອນຫັ້ນນະ ທີ່ບໍ່ນັ້ນ ແຕ່ວ່າໄດ້ເຂົ້າສະມາຄົມ ໄດ້ຫຍັງຕ່າງໆ ຕາມປົກກະຕິໄດ້ ຮຽນອີ່ຫຍັງຕ່າງໆ ແຕ່ວ່າລາວໄດ້ຈ່າຍແຕ່ລະເດືອນນີ້ ເດືອນໜຶ່ງ ເດືອນລະ 10,000 ລາວໄດ້ຈ່າຍໂຕນັ້ນ ເດືອນລະ 10,000 ເລີຍ ແຕ່ກໍລະນີເກີດຂຶ້ນແມ່ນ 5,000 ກີບຕໍ່ຄັ້ງ ກໍລະນີ ກໍລະນີຖ້າວ່າມີຜູ້ຄອດລູກແຕ່ງດອງຊີ້ນະ ແລ້ວເຮົາຈັ່ງຄ່ອຍເກັບກັນ ຜູ້ໜຶ່ງ 5,000 ກີບ ແມ່ນ ຖ້າວ່າທົ່ວໄປ ທົ່ວໄປ ແມ່ນ ຖ້າເປັນຄອບຄົວຂອງກຳມະການ ຖ້າກຳມະການມັນກໍເພີ່ມຂຶ້ນມາເປັນ 15 ຖ້າກຳມະການນະ ໃນຄອບຄົວກຳມະການ ທີສອງ ບັດນີ້ເນາະ ສະແດງວ່າຜູ້ນີ້ນີ້ ຜູ້ນີ້ຄັນລາວບໍ່ໄດ້ມາຮຽນບໍ່ຫຍັງ ສະແດງວ່າລາວໄດ້ຢູ່ເທົ່າໃດ 350,000 ນີ້ ສະແດງວ່າລາວໄດ້ໃສ່ຊອງ 350,000 ແຕ່ລາວໄດ້ຈ່າຍຕໍ່ປີລາວຫັ້ນເທົ່າໃດ 120,000 ລາວໄດ້ຈ່າຍແລ້ວຕໍ່ປີ ເອົາງ່າຍຊະ ແລ້ວບັດນີ້ແຕ່ລະເດືອນ ຖ້າກໍລະນີຄົນອື່ນທີ່ໄດ້ເກີດຂຶ້ນຫຍັງ ເຮົາກໍໄດ້ຈ່າຍຕາມຫັ້ນ ລາວກໍໄດ້ຈ່າຍຕາມຫັ້ນຄືກັນ ເຂົ້າໃຈເນາະ ໃນ 100 ຄົນເຮົາແຫຼະ ບໍ່ໄດ້ເຫຼືອນອກຈາກນັ້ນ ຄວາມໝາຍໂຕນີ້ບໍ່ແມ່ນວ່າເຮັດເພື່ອໄດ້ເງິນລ່ຳລວຍເດີ ເຮັດເພື່ອຊ່ວຍເປັນອົງການສັງຄົມ ເພື່ອຮັກສາ ນີ້ແຫຼະ ຮັກສາລູກທີມຕົວເອງດຽວນີ້ນະ ຮັກສາລູກທີມຕົວເອງດຽວນີ້ເດີ ຄົນທີ່ວ່າສະໝັກ ແມ່ນ ແຕ່ໄດ້ນະ ແຕ່ໄດ້ອີ່ຫຼີ ແຕ່ໄດ້ຊອງອີ່ຫຼີເນາະ ຍັງວ່າໄດ້ສອງຢ່າງ ໄດ້ທັງຄູບໍລິສັດກໍໄດ້ຕາມປົກກະຕິ ເຮົາກໍທຳ ລາວກໍຈ່າຍ ເຈົ້າມີ 4 ປີກໍໄດ້ ໂຕນີ້ມັນຊິມີ ສີ່ບວກສີ່ມີໃຫ້ ມີຄືກັນທຸກກໍລະນີ ດຽວເບິ່ງຂໍ້ຕໍ່ໄປ ຄົນທີ່ຮຽນບາດນີ້ເນາະ ເປັນສະມາຊິກຜ່ານການຮຽນ ETC STP VPG ຄືເຮົານີ້ໄດ້ຮຽນເບິດແລ້ວ ຈະໄດ້ໃສ່ຊອງນີ້ 200,000 ໄດ້ແລ້ວ ແລ້ວກະອີກເພື່ອນສະມາຄົມອີກ 300,000 ຢ່າງກັບບໍລິສັດນຳເດຈ່າຍ ຜູ້ໃໝ່ເຮົາກະ ອາຈານຫ້າຄົນບໍ່ ທີມງານອາຈານເກັບມາຫ້າຄົນ ອາຈານຈັກຄົນ 10 ຄົນ ເກັບມາ 10 ຄົນ ລວມກັນໃສ່ຊອງເນາະ ມີແຕ່ຊ່ຳນີ້ ສ່ວນທີ່ເຫຼືອເອົາໄປໃສ່ບັນຊີໄວ້ ຮອດເດືອນມາສະຫຼຸບບາດນີ້ ເປັນຈັ່ງຊີ້ເນາະ ສະຫຼຸບວ່າໃນເດືອນນີ້ມັນເຫຼືອເທົ່າໃດ ກໍສະຫຼຸບຕາມເນາະ ແລ້ວກໍຊິມັນຊິຖືກຈ່າຍໂຕຂອງປະທານອີກນີ້ ບາງເທື່ອມັນອາດຊິມີ 4 ວີບໍ່ ມັນອາດຊິມີອື່ນໆທີ່ເກີດຂຶ້ນໃນໂຕນັ້ນ ແຕ່ວ່າຕ້ອງມີສະຫຼຸບລາຍງານຂອງຫົວໜ້າໜ່ວຍ ຫົວໜ້າທີມ ແລ້ວກໍຮອງຜູ້ບໍລິຫານເຂດ ຈັ່ງຊີ້ ແຕ່ວ່າທຸກຄົນຕ້ອງ ບົນພື້ນຖານຕ້ອງມີເສື້ອ ມີໃບຢັ້ງຢືນ ມີຫຍັງຄັກແນ່ທີ່ຄົບຖ້ວນເນາະ ທີ່ຄົບຖ້ວນ ບາດນີ້ເງື່ອນໄຂທີ່ຕ້ອງ ໃນການແບບວ່າຈ່າຍເນາະ ມັນມີຢູ່ສາມຫຼືສີ່ຊ້ອຍ ອາດຈະມີສີ່ຫຼືຫ້າຊ້ອຍພຸ້ນແຫຼະ ໃນຕໍ່ໄປເນາະ ແຕ່ວ່ານີ້ຕົວຢ່າງເຫັນເນາະ ຖ້າບຸກຄົນບັດນີ້ເນາະ ໃນກໍລະນີ ແຕ່ວ່າມັນຈະຄືກັນເບິດເນາະ ໃນການຮັກສາເພື່ອຄົນເບິ່ງ ຖ້າວ່າຜູ້ເສຍຊີວິດເນາະ ຮັບການຊ່ວຍເຫຼືອຈາກສະມາຄົມ 1 ຕໍ່ 5 ເນາະ ເພື່ອເກີດການສູນເສຍຊີວິດເນາະ ສະມາຊິກຢູ່ໃນສະມາຄົມເຮົາແຫຼະເນາະ ໜຶ່ງຄັ້ງພາຍໃນ 1 ເດືອນ ຕົວຢ່າງເນາະ ໃນການເສຍຊີວິດ ຕົວນີ້ປະກັນປະໂຫຍດກໍຄືປະກັນຜົນປະໂຫຍດເນາະ ໜຶ່ງ ຕ້ອງເກັບເງິນ 10,000 ກີບຕໍ່ຄົນຕໍ່ເດືອນ. ສອງ ບາດນີ້ ຖ້າວ່າບໍ່ຢາກຈ່າຍເງິນ ຖ້າບໍ່ຢາກຈ່າຍເງິນ ໃຫ້ປະທານເກີນໄດ້ເຫັນເນາະ ຄືນີ້ບໍ່ ບາງທີເນາະ ຖ້າບໍ່ຢາກຈ່າຍເງິນ ຊື້ສິນຄ້າໃຫ້ໄດ້ເນາະ ຊື້ອິນຊີທອງໜຶ່ງຂວດໃນລາຄາ 100,000 ນີ້ເນາະ ມີສອງຊີວີໃຫ້ ແລ້ວເຮົາຊິຫັກເງິນໃຫ້ເອງ 10,000 ກີບ. ຕົວທີສາມຄືຊື້ຫຍັງ ເກົາກີ້ກໍໄດ້ ເອົ້າ ຖ້າເຂົາຊິມີຫຼາຍສາຍສິນຄ້າຢູ່ ເຂົາຊື້ນີ້ແຫຼະ ນີ້ໃຫ້ທຸກທ່ານຫາວິທີເອົາເງິນໃນສະມາຊິກເອງ ຫຼືວ່າໄປຂາຍສິນຄ້າ ເອົາ 10,000 ມາຈ່າຍກໍໄດ້ ບໍ່ເປັນຫຍັງ ວິທີການ ນີ້ ຊື້ສິນຄ້າ ກໍຄືເກົາກີ້ເນາະ ໜຶ່ງກ່ອງນີ້ ເອົາ 150,000 ໄດ້ສອງຊີວີ ແລ້ວກະເງິນ 10,000 ກີບກໍຫັກເຂົ້າ ກໍຄືຈ່າຍສ່ຳນີ້ແຫຼະ ໃສ່ສ່ຳ 150,000 ແຫຼະ ຈ່າຍໄປ ເຂົາໄດ້ຈ່າຍ 140,000 ເນາະ 150,000 ແຕ່ວ່າໄດ້ເກົາກີ້ໄປກ່ອງໜຶ່ງ ຈັ່ງຊີ້ນະ ໄດ້ກ່ອງໜຶ່ງເນາະ ໄດ້ສອງຊີວີ ໄດ້ຊີວີເກັບໄປພ້ອມກໍໄດ້ ເພາະວ່າຊີວີຍັງບໍ່ເຂົ້າໃຈວ່າມັນເປັນເງິນອີກເດ້ ສະສົມໄປເລື້ອຍເດ້ ບໍ່ດຸນເຮົາດຸນລູກກໍມີ ບໍ່ໄດ້ເນາະ ສະສົມໄປເລື້ອຍ ກໍຈາກຊີວີອື່ນນີ້ ສີ່ ຄື ສະກູບີຟູມີ ສອງກ້ອນ ຕົວລະ 130,000 ບໍ່ ໄດ້ສອງຊີວີ ແລ້ວກະເງິນຕົວນີ້ກໍຫັກເຂົ້າຄັງເຮົາປົກກະຕິ ສະແດງວ່າຕົວເດືອນໜຶ່ງ 10,000 ນີ້ນະ ຕົວເດືອນ 10,000 ນີ້ແມ່ນ ຄືວ່າຈົບເປັນສິນຄ້າເລີຍ ຄັນໃຜຢາກເຮັດ ແລ້ວແຕ່ວິທີການທຸກທ່ານຊິເຮັດເອົາ ຕ່າງແຕ່ວ່າເຮົາຫາທາງອອກ ຄືເຂົາຊື້ສິນຄ້າ ຊື້ກິນ ຊື້ຊ້ຳ ຊື້ໃຊ້ປະຈຳນີ້ນະ ຍົກຢ່າງວ່າເຮົາ ບາງຄົນວ່າ ໂອ້ຍ ສີທອງຢາກະເພາະກິນທຸກ ໃຫ້ເຂົາຊື້ເດືອນລະຂວດນີ້ກໍໄດ້ ເປັນຮັກສາສິດຕົວເອງ ຫຼືວ່າເຮົາໄດ້ໄປຂາຍໃຫ້ ເຮົາເອົາເງິນ 10,000 ມາຈ່າຍເຂົາກໍໄດ້ນີ້ ຊິເປັນຫຍັງ ໄດ້ຄືກັນ ຈ່າຍແທນເຂົາກໍໄດ້ເນາະ ຄືວ່າອາຈານສັນຕິເວົ້າແລ້ວ ໂອເຄ ຈ່າຍບາດດຽວໄດ້ແລ້ວບໍ່ ໄດ້ ຈ່າຍເຂົາຊິເປັນຫຍັງ ໄດ້ຄືກັນ ແຕ່ວ່າເຈົ້າກໍຕ້ອງເຮັດກັບສະມາຊິກເຈົ້າອີກ ບັດນີ້ເຈົ້າຢາກ ເຈົ້າຈ່າຍເອງເນາະ ແລ້ວ ໂອເຄ ເອົາເບິດເມັດເສດຕາມນີ້ ເບິດປີກໍຈ່າຍເທົ່ານີ້ ເຈົ້າກໍເອົາສິນຄ້າໄປແນະນຳເຂົາ ເອົາ ເຈົ້າຊື້ນີ້ເດີ ເທື່ອລະກ່ອງນີ້ ຫຼືວ່າຊື້ສະບູນີ້ເດີ ແຕ່ລະເດືອນນີ້ເປັນປະຈຳນີ້ເນາະ ຕອນທີ່ເຮົາເກີດເຮົາກໍຊິໄດ້ເທົ່ານັ້ນ ແຕ່ວ່າເວລາເກີດກໍໄດ້ອີກເທົ່ານັ້ນ ຕາມເງື່ອນໄຂເຮົາເນາະ ອັນນີ້ເປັນການຮັກສາວ່າຊັ້ນເນາະ ຮັກສາສະມາຊິກເຮົາ ຢູ່ໃນຖານເຮົາເອງ ຕ້ອງດູແລແຕ່ລະຖານເອງເນາະ ນີ້ຄືກັນເນາະ ເງື່ອນໄຂອັນດຽວກັນເດີ ເກີດການແຕ່ງດອງຈັ່ງຊີ້ ອັນດຽວກັນເງື່ອນໄຂເນາະ ຕົວນີ້ເຮືອນລູກຈັ່ງຊີ້ເນາະ ກະອັນດຽວກັນ ເງື່ອນໄຂອັນດຽວກັນ ຖ້າບໍ່ຢາກຈ່າຍເງິນ 10,000 ກີບຕໍ່ເດືອນ ກະຊື້ສິນຄ້າກໍໄດ້ຈັ່ງຊີ້ ໂຕນີ້ແມ່ນເປັນເບື້ອງຕົ້ນວ່າຊະເນາະ ເປັນເບື້ອງຕົ້ນໃນການເຮົາຕ້ອງຈ່າຍເປັນສະຖິວ່າ ສະຖິຕິເຮົາເປັນລັກສະນະຈັ່ງຊັ້ນ ເອົາ ມີຫຍັງຖາມ? ອາຈານ ຖາມຄືວ່າ ວ່າໂຕ 5,000 ຫັ້ນ ເຂົາຕ້ອງຈ່າຍທຸກເດືອນບໍ່ ຫຼືວ່າ ໃນກໍລະນີທີ່ເກີດຂຶ້ນໃນ 100 ຄົນ ໃນ 100 ຄົນເທົ່ານັ້ນ ອັນນີ້ແມ່ນວ່າເຮົາຕັ້ງຖານໄວ້ອັນນີ້ ແຕ່ວ່າຄັນວ່າທີມງານເຮົາພ້ອມກັນວ່າທຸກເດືອນ ແຕ່ວ່າໃຫ້ເຂົ້າໃຈວ່າຜູ້ຢູ່ບ້ານຊື່ໆ ເຂົ້າໃຈເຂົາ ຫຼືທ່ານຈະມີວິທີແນວໃດ ນີ້ແລ້ວມັນຊິມີອີກ ທ່ານຊິໃຫ້ເຂົາຊື້ສິນຄ້າແລ້ວຫັກເງິນບໍ່ກໍແລ້ວແຕ່ ແຕ່ວ່າສະໝັກເອົາຊື່ເຂົາຊື່ ເວົ້າວ່າໄອເດຍຂອງເຮົາຊິດຶງເຂົາເຈົ້າຢູ່ໃຫ້ມັນໄດ້ ແມ່ນ ມັນຊິເປັນຈັ່ງຊັ້ນ ແຕ່ວ່າເຮົາຕ້ອງມີພັນທະກັບບໍລິສັດຢ່າງດຽວ ແຕ່ເຮົາເປັນຜູ້ຮັບຜິດຊອບບໍລິສັດ ແມ່ນແລ້ວ ເພາະເຈົ້າເປັນແມ່ທີມນີ້ ເຈົ້າດູແລຫ້າຄົນນີ້ ເຈົ້າໃຫ້ມັນລອດຫ້າຄົນ ຄັນເຂົາວ່າເກັບ 5,000 ກີບ ເຈົ້າກໍຈ່າຍເທົ່າໃດ ເຂົາກໍຈ່າຍເຂົາແທນແລ້ວແຕ່ເຈົ້າ ແຕ່ວ່າເຂົາຍັງຢູ່ ກໍລະນີເກີດຂຶ້ນເຂົາກໍໄດ້ອີ່ຫຼີຢູ່ນະ ຫັ້ນນະ ມັນຊິເປັນການຮັກສາຄົນເຮົາໄວ້ ເປັນຖານ ແບບວ່າເປັນຖານໝັ້ນເລີຍ ຖືວ່າເຮົາເອົາສະມາຊິກສະໝັກເຂົ້າມານີ້ແມ່ນວ່າໄດ້ໂລດແມ່ນບໍ່? ຖ້າວ່າໄດ້ເອກະສານພ້ອມກັນແລ້ວ ຄົບຖ້ວນ ຂໍຄົບຖ້ວນເອກະສານຈາກປະທານ ເຂົາມາຮຽນ ບໍ່ແມ່ນ ແຕ່ວ່າຢູ່ໃນເງື່ອນໄຂຄື ຢູ່ໃນເງື່ອນໄຂ ຕາມ ແມ່ນ 10,000 ກີບຄືຕໍ່ເດືອນ ແລ້ວກໍລະນີເກີດຂຶ້ນແຕ່ຕ້ອງໄດ້ຈ່າຍ ຄັນວ່າກໍລະນີວ່າເດືອນນີ້ກໍລະນີເກີດຂຶ້ນແລ້ວ ໂອ້ຍ ຢ່າວ່າບໍ່ໄດ້ຈ່າຍ ຜູ້ນັ້ນຖືກແບກລິສໄປ ແມ່ນ ແບກລິສໄປ ອອກໄປ. ສຳລັບແມ່ທີມຕ້ອງຮັບຜິດຊອບເອງ ກໍລະນີເກີດຂຶ້ນ ສົມມຸດວ່າ ເອົ້າ ເຮົາຄືບໍ່ໄດ້ ເອົາໄປເບິ່ງຄືນ ເອົ້າ ເຮົາບໍ່ໄດ້ຈ່າຍ ກໍລະນີທີ່ວ່າ ເອົາ ສົມມຸດວ່າອາຈານສັນຕິຊິແຕ່ງງານນີ້ ເອົາ ບັງເອີນວ່າ ເຈົ້າ ເພາະວ່າໄດ້ເດືອນໜຶ່ງ ເດືອນທີສອງມານີ້ນະ ມັນມີກໍລະນີເກີດຂຶ້ນຈັ່ງຊີ້ ເພາະວ່າລາວບໍ່ຈ່າຍຊະ ເດືອນຕໍ່ໄປບັງເອີນເພາະວ່າລາວ ເພາະວ່າກໍລະນີລາວເກີດເອງບາດນີ້ ລະຢາກໄດ້ບາດນີ້ ຢາກໄດ້ ມາເບິ່ງວ່າ ເອົາ ເດືອນແລ້ວເຈົ້າບໍ່ໄດ້ຈ່າຍໃຫ້ອາຈານສັນຕິ ສະແດງວ່າຖືກແບກລິສໄປ ບໍ່ໄດ້ ຕ້ອງໄປເບິ່ງເງື່ອນໄຂຂອງຊີວີເຂົ້າໄປບາດນີ້ ມີບໍ່? ຄັນບໍ່ມີກໍຖືວ່າເຟວເນາະ ບໍ່ໄດ້ອີກເລີຍ. ອັນນີ້ແມ່ທີມຮັບຜິດຊອບ. ຖືກຕ້ອງ ແມ່ທີມເປັນຮັບຜິດຊອບ ແຕ່ຕ້ອງດູແລເອງເດີ ດູແລທີມເອງຊີ້ ແຕ່ຂ້າພະເຈົ້າຄິດວ່າບໍ່ຫຼາຍແລ້ວ ກໍບໍ່ຫຼາຍ ເງິນສ່ຳນີ້ ແຕ່ວ່າບາງເທື່ອເຮົາຊິໄດ້ຍອດຫຼາຍກວ່າຢູ່ແລ້ວ ຖ້າວ່າເຮົາຮັກສາຄົນມາໄດ້ 100% ເນາະ. ຄືສິນຄ້າທີ່ຕົວ ແຕ່ວ່າເຮົາຮັກສາລູກທີມເຮົາໄດ້. ຖືກຕ້ອງ ເຮົານີ້ເປັນຜູ້ຮັບຜິດຊອບເອງ ໂອເຄ ວ່າບໍລິສັດວ່າ ດຽວນີ້ກໍລະນີອາຈານສັນຕິ ກໍຄືຈ່າຍເງິນຕົວນີ້ ເຮົານີ້ເປັນແມ່ທີມຈ່າຍໂລດ ເຮົາຮັບຜິດຊອບເອງນະ ຫ້າຄົນນະ ບັດນີ້ອາຈານຊິມີວິທີໃດ ເອົາຕົວນີ້ໄປຂາຍເດີ ດຽວນີ້ສະມາຄົມເກີດຂຶ້ນຈັ່ງຊີ້ ເຊື່ອຈັ່ງນີ້ ເຮົາກໍຫັກເງິນຈາກເຂົາ ແສດງວ່າຮັກສາເອງໄດ້ ວິທີການ ແສດງວ່າເຮົາໄດ້ລູກຄ້າຊັ້ນຈຳເຮົາ ເອົາ ຄັນຊັ້ນເຈົ້າ ຄັນເຈົ້າບໍ່ໄດ້ ກໍລະນີເກີດຂຶ້ນເຈົ້າກໍບໍ່ໄດ້ ຄວາມໝາຍ ແຕ່ວ່າຊິໄດ້ເງື່ອນໄຂໃດກໍໄດ້ ເງື່ອນໄຂຂອງບໍລິສັດນີ້ ຄືຊີວີເດ້ ຄັນມີ ເອົາມາຄູນ 100 ເທົ່າຕາມປົກກະຕິເນາະ ອັນນີ້ມັນກໍຈະມີຕົວນັ້ນໄດ້ວ່າຊະ ເງື່ອນໄຂຕົວນີ້ ມີຕົວໃດອີກ? ເອົາ ຊີວີ ຊີວີໄວ້ຫຼາຍ ອັນເລື່ອງສະແຕນ ອັນເລື່ອງສະແຕນ.